ເປັນຈັ່ງໃດຄືນ ອັນ ມື້ແມ່ນວນເອົາເງິນໃຫ້ນະ ນອນຫຼັບຝັນດີຢູ່ບໍ່? ໂດຍ. ໂອ້ ມີແຮງໃຈ. ໂດຍ. ຫຍັງອັນນະ ດິນຫຍັງນະນີ້? ອັນນັ້ນນ້ຳ. ຮະ? ໂອ້ ຫາໝູ ໝູປ່ອຍລະບໍ່? ຍັງຢູ່. ຈຸໝູເດ້ສະ? ຍັງ. ໂດຍ. ອ້າວ ນຶກວ່າພາກັນປ່ອຍເດ້. ຍາມໃດຊິປ່ອຍ? ຍັງນ້ອຍຢູ່. ເປັນຈັ່ງໃດມື້ນີ້ ເຫັນໜ້າດີໃຈຢູ່ບໍ່ມື້ນີ້? ດີໃຈ. ຮະ? ດີໃຈ. ດີໃຈຊິໄດ້ຫຍັງມື້ນີ້? ນອນເນາະ ວ່າມື້ນີ້ໄດ້ ມື້ອື່ນບໍ່ຮູ້ວ່າຊິແນວໃດຫັ້ນນະ ມັນກະຫຼາຍສິ່ງຫຼາຍຢ່າງ ເງິນຄຳກຳແກ້ວກະຄືກັນເນາະ. ໂດຍ. ເຈັບໄຂ້ໄອອຸ່ນກະຄືກັນ. ໂດຍ. ມື້ນີ້ເຈົ້າຢູ່ດີມີແຮງ ມື້ນີ້ບໍ່ເຈັບບໍ່ໄຂ້ ບໍ່ເປັນຫຍັງ. ໂດຍ. ເທື່ອຕື່ນມາມື້ອື່ນເດ້ສະ ເຈັບທ້ອງບໍ່ ເປັນໄຂ້ບໍ່ ຖອກທ້ອງບໍ່ ເອົາເງິນໃສໄປຮັກສາ ເອົາເງິນໃສໄປຫາໝໍ. ໂດຍ. ອັນນີ້ມັນ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດຸງເບິດສຸຂຸສຸຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະແວະວຽນມາຫາທາງນ້ອງສົມໂອ ນ້ອງຫຼອດຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ກະມີທາງຜູ້ຫຼັກຜູ້ໃຫຍ່ເນາະ ໃຈດີ ເພິ່ນກະມອບໝາຍໃຫ້ທາງສາວນວນເປັນສະພານບຸນໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະໄດ້ກະຊື້ເຂົ້າເນາະ ມາໃຫ້ທາງນ້ອງເພິ່ນເນາະ. ກະຄືມື້ນັ້ນກະເຂົ້ານ້ຳຊຳປາກະບໍ່ມີເນາະ ກະທາງສາວນວນກະແນະນຳເພິ່ນກະຫຼາຍເທື່ອເນາະ ເພາະວ່າເຮົາກະຫວັງດີເນາະ ກະບໍ່ໄດ້ຄິດອີ່ຫຍັງແບບນີ້ນັ້ນ ພີ່ນ້ອງເອີຍ ກະຫວັງດີທັງນັ້ນເນາະ. ທຸກຄົນທີ່ວ່າເຮົາແນະນຳເນາະ ກະຄືຢາກໃຫ້ຢູ່ລອດເນາະ ແລ້ວກະສູ້ຊົນກັນໄປຫັ້ນລະ. ກະຄືວ່າແຫຼະ ທາງເພິ່ນກະແບບວ່າ ເຂົ້າເບິດ ແລ້ວກະພາລູກພາຫຼານເນາະ ດີ້ນລົນ ແຕ່ມັນກະຄືເວົ້າຫັ້ນແຫຼະ ມັນກະບໍ່ໄດ້ທີ່ສົມດັ່ງໃຈເຮົາເນາະ. ກະຄືວ່າແຫຼະ ມາຄ້າມາຂາຍ ຫຼືເອົານີ້ອັນນັ້ນໄປຂາຍ ມັນກະບໍ່ໄດ້ດັ່ງໃຈເນາະ ເພາະວ່າມັນກະຄືເວົ້າແຫຼະ ມັນກະບໍ່ທັນ ຄືເວົ້າແຫຼະ. ມັນກະຕ້ອງແບບສ່ຽງເນາະ ໄປເຮັດຫຍັງກະສ່ຽງ ເພາະວ່າເຮົາຈຳເປັນຢາກໄດ້ແລ້ວເນາະ ມັນກະບໍ່ໄດ້ຄືສົມດັ່ງຄິດ. ກະເລີຍມື້ນີ້ເນາະ ກະມີທາງແມ່ໃຈດີເນາະ ຢູ່ຝັ່ງໄທເນາະ ໃຫ້ທາງສາວນວນເປັນສະພານບຸນໃຫ້ ໃນເງິນງົບ 500 ບາດເນາະ ທຸກຄົນເນາະ. ມື້ນີ້ກະຊິໄດ້ຫຍັງ ດຽວມາລຸ້ນມາຊົມກັນເນາະ. ໂດຍ. ໂອເຄເນາະ ພີ່ນ້ອງເອີຍ ກະມາຮອດມາເຖິງແລ້ວເນາະ ມາຫາທາງນ້ອງສົມໂອຄືເກົ່າຄືເດີມ. ນີ້ກະມີແສງແດດ ປ້າ ມື້ນີ້ກະຮ້ອນເອົາແຮງເນາະ. ທາງນ້ອງໆເພິ່ນກະຍັງບໍ່ໄດ້ໄປໂຮງຮຽນພໍ. ເອົາ ສະບາຍດີສົມໂອ ນ້ອງຫຼອດ. ສະບາຍດີ. ພີ້ມາ ພີ້ມາ ລົງມາພີ້ ມັນບໍ່ໄດ້ກ່ຽວໄປພຸ້ນເດ້. ເອົາ ພີ່ນ້ອງເອີຍ ກະມາທັນເພິ່ນເລີກແຕ່ໂຮງຮ່ຳໂຮງຮຽນພໍດີເລີຍ ພີ່ນ້ອງເອີຍເນາະ. ນີ້ເລີຍ ມີຫຍັງນະ ຄືສົ່ງຕົງແທ້ ຫື? ມີຫຍັງນະ ຂອງດີບໍ່? ຈົກມາໂຊເບິ່ງດູ. ຢືນບໍ່ຊະ ນັ່ງເປັນຫຍັງ? ຫາແນວມານັ່ງໄປ. ເອົາສາດບໍ່? ໂອ້ ຍັງມີສາດຕ່ຳຢູ່ເດ້ເນາະ ແມ່ຍ່າເຈົ້າເນາະ. ຍ້າຍໄປທາງພຸ້ນ ປິ່ນໜ້າພຸ້ນເຮົາ. ນວນກໍນັ່ງນຳເດີ ເຮີ້ຍ ບໍ່ໄດ້ເດ້. ໂດຍ ມຶນແຂ້ງມຶນຂານີ້. ໄປ ພໍແລ້ວ ພໍແລ້ວ ຢູ່ນີ້ແລ້ວ. ໂອ້ ໝານີ້ກໍເນາະ ໂຕອອກເບິ່ງ. ຫວຽດນາມບໍ່ມາເອົາບໍ່ເນາະ? ບໍ່ໃຫ້ຫວຽດນາມບໍ່ ສົມໂອ? ເປັນຫຍັງ? ບໍ່ໃຫ້ ເອົາໄວ້ເຫົ່າ. ໄວ້ເຫົ່າ. ໂດຍ. ໄວ້ເຫົ່າ ໄວ້ຫອນ. ໂດຍ. ເອົາໄວ້ເຮັດຫຍັງ ມັນເປືອງເຂົ້ານີ້ ຮະ? ລ້ຽງແຕ່ຄົນກໍພໍແລ້ວ. ບໍ່ ມາສອງໂຕ ເປືອງຫຼາຍປັ້ນເຕີບແລ້ວຫະ. ໂດຍ. ເປັນແນວໃດ ເງິນແມ່ນວນເອົາໃຫ້ໄປຊື້ແລ້ວບໍ່ເຂົ້າ? ໂດຍ. ຊື້ລະຈັກໂລ? ເຈັດ. ໃຜໄປຊື້? ແມ່ຍ່າ. ໂອ້ ແລ້ວກໍຊື້ສະບູ. ສະບູ. ໂດຍ. ໂອ້ ສະບູສຸກໍບໍ່ມີເລີຍແມ່ນບໍ່? ໂດຍ. ໂອ້ ສຸຫຍັງກັນຊະ? ສຸຂີ້ໄຄກັນ. ເອົາ ຮຸກໄປຮຸກມາໄດ້ຂີ້ໄຄສີຢູ່ໃນຮ່າງກາຍຫັ້ນແຫຼະ. ຫັ້ນກໍເລີກແຕ່ໂຮງຮ່ຳໂຮງຮຽນ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນກັບຫຍັງມື້ນີ້? ກິນກັບໝີ່. ໝີ່ເບິດປີນະເນາະ. ໂດຍ ອັນນີ້ເຈົ້າຍັງດີ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາຕະຫຼອດ ບໍ່ໄດ້ຂາດສາຍ. ຖ້າເພິ່ນໂຍະຊະຈັກເດືອນໜຶ່ງນີ້ ຊຸມເຈົ້າຊິເຮັດແນວໃດລະ? ຮະ ເພິ່ນບໍ່ຊ່ອຍເຂົ້າມາເລີຍນີ້ ຊຸມເຈົ້າຫາກິນທຳມະຊາດນີ້ ຊິຢູ່ລອດຢູ່ບໍ່? ບໍ່ລອດ. ບໍ່ລອດ. ໂດຍ ຊິເຮັດແນວໃດຊະ ສົມມຸດວ່າແມ່ນວນບໍ່ເຂົ້າມານີ້ ແລ້ວກໍບໍ່ມີຜູ້ຫຼັກຜູ້ໃຫຍ່ຊ່ອຍ ຖ້າແມ່ນວນຢຸດນີ້ ຜູ້ຫຼັກຜູ້ໃຫຍ່ເພິ່ນກໍຊິບໍ່ເຫັນເນາະ. ເພິ່ນກໍຊິບໍ່ເຫັນວ່າ ໃນຄອບຄົວເຈົ້າເປັນແນວໃດແນວໃດ ແຕ່ລະມື້ແມ່ນບໍ່? ໂດຍ ຊີວິດປະຈຳວັນ ແລ້ວກໍຜູ້ໃຫຍ່ເພິ່ນກໍບໍ່ຊ່ອຍແລ້ວ ບັດນີ້ແມ່ນວນບໍ່ເຂົ້າມາແລ້ວ ເພິ່ນບໍ່ເຫັນເດ້. ໂດຍ ດຽວຊິພາກັນຢູ່ຈັ່ງໃດ ກິນຈັ່ງໃດບາດ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ ເປັນຈັ່ງໃດຄືນ ອັນ ມື້ແມ່ນວນເອົາເງິນໃຫ້ນະ ນອນຫຼັບຝັນດີຢູ່ບໍ່? ໂດຍ. ໂອ້ ມີແຮງໃຈ. ໂດຍ. ນອນກັນ ນອນຕື່ນສວຍຊະ. ອ້າວ ນອນຈົນວ່າລືມຕື່ນ. ໂດຍ. ເພາະວ່າບໍ່ໄດ້ຄິດຫຍັງຫຼາຍເນາະ. ໂດຍ. ເພາະວ່າມີເຂົ້າກິນອຸ່ນແລ້ວ. ໂດຍ. ອຸ່ນແລ້ວກະບໍ່ໄດ້ໃດ ຕ້ອງພາກັນເຮັດກັນຫາຄືເກົ່າເດີ. ໂດຍ. ຫາໄວ້ເນີນໆ ຄືແມ່ນວນເວົ້າຫັ້ນແຫຼະ. ໂດຍ. ບໍ່ແມ່ນວ່າເບິດເຂົ້າແລ້ວພາກັນໄປຊອກໄປຫາປຶບປັບບາດດຽວ ລາງເທື່ອມັນບໍ່ໄດ້ເດ້. ຊິເຮັດຈັ່ງໃດແມ່ນບໍ່? ໂດຍ. ເຮົາຊິເຮັດຫຍັງ? ບັດເວົ້າບອກວ່າແນະນຳວ່າໄປຂໍທານບໍ່ ບັດບໍ່ກ້າຂໍ ບັດຫາ ກໍແບບນັ້ນແລ້ວເນາະ. ຄືເຈົ້າບໍ່ສາມາດເຮັດໄດ້ແບບນັ້ນແມ່ນບໍ່? ໂດຍ. ເຮົາມີມືມີຕີນມີແຂ້ງມີຂາຄົບ 32 ສ່ວນ. ໂດຍ. ແມ່ນບໍ່? ໂດຍ. ບໍ່ໄດ້ງອກໄດ້ງ່ອຍ ບໍ່ໄດ້ຕາບອດ ບໍ່ໄດ້ມືຈ່ອງ ເຮົາກໍບໍ່ກ້າໄປຂໍເພິ່ນແບບນັ້ນແມ່ນບໍ່? ໂດຍ. ເຮົາຕ້ອງສູ້ຕ້ອງຫາ ຄືເວົ້າຫັ້ນແຫຼະ. ໄດ້ 7 ໂລ ຊິໄດ້ຈັກມື້ບາດນີ້? ບໍ່ຮູ້ ມື້ກິນໜ້ອຍກິນຫຼາຍເນາະ. ໂດຍ. ມື້ໃດກັບເຂົ້າແຊບ ເຮົາກໍກິນຫຼາຍແມ່ນບໍ່ເຂົ້າ? ໂດຍ. ມື້ໃດກັບເຂົ້າບໍ່ແຊບກໍກິນໜ້ອຍ. ໂດຍ. ອີງຕາມຄືວ່າແຫຼະ. ຮຽນວິຊາຫຍັງມື້ນີ້? ຄະນິດສາດ. ຄະນະຄະນິດສາດ. ຄະນິດສາດ. ໂດຍ. ຄະນິດສາດ ອ່ານເປັນທ່ອງເປັນຢູ່ບໍ່? ແມ່ນວນໃຫ້ອັນຊື້ມາໃຫ້ອ່ານນະ ອ່ານຢູ່ບໍ່? ອ່ານເປັນຢູ່. ໂອ້ ບໍ່ວ່າໄດ້ ເອົາໄວ້ໃຫ້ມັນພັກໄຂ່ຢູ່ຫັ້ນບໍ່ໄດ້ເດີ. ຊື້ໃຫ້ອ່ານຕ້ອງອ່ານ. ເຮົາກໍຊິໄດ້ມີຄວາມຮູ້ຄວາມສະຫຼາດ ຕົວໃດບໍ່ເປັນເຮົາກໍ ຕົວໃດມັນຂ້ອງເຮົາກໍຖາມໝູ່ຖາມຄູຜູ້ເຂົາເປັນ. ເຂົາບໍ່ຮູ້ເຮົາກໍຖາມຄູບາອາຈານ. ເພິ່ນບໍ່ຮ້າຍເຮົາດອກ. ໂດຍ. ເພາະວ່າເຮົານະອາໄສຄວາມຮູ້ຄວາມສະຫຼາດນຳເພິ່ນ. ເຮົາຖາມກໍເພາະວ່າຢາກຮູ້ຢາກເຫັນເດ້ ເຮົາຮຽນກໍໄດ້. ໂດຍ. ຢາກຮູ້ຢາກຈັກຢາກສະຫຼາດ. ຍາມຂ້ານ້ອຍອ່ານອອກ ອ່ານຄາ ຂ້ານ້ອຍກໍຖາມນາຍ. ນາຍກໍບອກວ່າ ອັນສະຫຼະອັງໃສ່ຕົວລໍ ແລ້ວມັນມີໂຕທາງລຸ່ມນຳ ຂ້ານ້ອຍບໍ່ຮູ້ສະຫຼະອັນນັ້ນ. ແລ້ວນາຍກໍບອກວ່າຫຼັງ ຫຼັງ. ໂດຍ. ແລ້ວກໍອ່ານໄປ. ແລ້ວສະແມ່ ອັນແມ່ຍ່າມື້ນັ້ນລາວເອົາໄປຂາຍຢູ່ບໍ່ໝາກຫຸ່ງ? ເອົາໄປຂາຍຢູ່. ຫື? ເອົາໄປຂາຍຢູ່. ລາວປິດບໍ່? ປິດມື້ວານນີ້? ຫຶ ລາວບໍ່ໄດ້ປິດ. ໂອ້ ບໍ່ໄດ້ປິດ. ລາວໄປຂາຍແຕ່ໜໍ່ໄມ້. ໜໍ່ໄມ້ກໍບໍ່ໄດ້ຂາຍ. ອ້າວ ກິນນະບໍ່ ຫຼືຍັງ? ຍັງ. ອ້າວ ມັນບໍ່ແມ່ນແຂງນະບໍ່? ໃຫ້ພໍ່ເທ. ໃຫ້ແລ້ວ. ໂອ້ ເຫັນເພິ່ນເມື່ອວານ. ໂອ້ ລາວມາແວະບໍ່? ຫຶ ເຫັນຢູ່ຕະຫຼາດພຸ້ນ. ກໍເລີຍໃຫ້ລາວໄປ. ໂດຍ. ໄປຂາຍກໍບໍ່ໄດ້ເນາະ ໜໍ່ໄມ້ຖົງດຽວກັນເນາະ. ໂດຍ. ນັ້ນແຫຼະ ແມ່ນວນເວົ້າຢູ່ ການຫາເງິນຫາຄຳນະມັນຍາກ ເຮົາຄິດເຮົາລໍຄວາມຫວັງນີ້ຄືຊິງ່າຍ. ໂດຍ. ບັດເຮົາຕັ້ງມົກຕັ້ງໃຈໄປຫາມັນແລ້ວ ມັນກໍຍາກຄືວ່າແຫຼະ. ໂດຍ. ດີເດ້ແມງຈີລໍມື້ນັ້ນ ມື້ວານນີ້ເນາະ. ໂດຍ. ທາງອັນແມ່ມົກຊື້ຊ່ອຍ ມື້ນັ້ນກໍຄືຊິບໍ່ໄດ້ຂາຍໄປຈັກ. ໂດຍ. ກໍບໍ່ແນ່ໄດ້ຂາຍຢູ່ດອກ ມັນຂອງກິນດິນກິນຫຍັງກໍໄດ້. ໃນບ້ານນີ້ມີແຕ່ຢາກໄດ້ຖືກ ຢາກໄດ້ຫຼາຍ. ເຂົາເຄີຍຊື້ແບບນັ້ນເດ້. ໂດຍ. ເປັນແນວໃດເລື່ອງໄຟເລື່ອງຟືນ ເສຍໃຫ້ເພິ່ນຮຽບຮ້ອຍແລ້ວບໍ່ ເລື່ອງໄຟຟ້າ? ເພິ່ນຍັງບໍ່ທັນ ຍັງບໍ່ທັນເອົາມາໃຫ້. ເອົ້າ ເດືອນຫຼັງກີ້ນີ້ໃດ໋. ເສຍແລ້ວ ເສຍແລ້ວ ທີ 20 ປາຍແມ່ນບໍ່? ໂດຍ. ຍັງເດືອນນີ້ບາດ. ໂດຍ. ໃຫ້ມັນເສຍໄດ້ທຸກເດືອນເດີ ພະຍາຍາມໂຕນີ້ນະ. ໂດຍ. ເຈົ້າມີຟືນມີໄຟເປັນຂອງຕົວເອງເດ້ ມັນສະບາຍທີ່ສຸດແລ້ວ. ໂດຍ. ຍັງງ່ວງນອນບໍ່? ຕາເທີບໆ. ຫື? ໂອ້ ນອນຈົນວ່າລືມຕື່ນຕິ ເພິ່ນບໍ່ໄດ້ຄິດຫຍັງເດ້ເນາະ. ໂດຍ. ດີໃຈອຸ້ມໆແດ່ບໍ? ໂດຍ. ແຕ່ກີ້ຕື່ນແຕ່ເດິກໆພຸ້ນ ຍາມມີເຂົ້າກິນ. ໄປຂຸດຈິລໍ ບັດນີ້ຍາມໄດ້ເຂົ້າກິນແລ້ວກໍລຸກສວຍແລ້ວບັດນີ້. ແດດສ່ອງຕາຍັງບໍ່ລຸກຢູ່ ຍັງບໍ່ຮູ້ເມື່ອ. ມີເຂົ້າກິນແລ້ວບັດນອນຕື່ນສວຍ. ບໍ່ມີເຂົ້າກິນເດ້ດີກວ່າເນາະ ຈຶ່ງນອນແຕ່ອັນນ່າ ຕື່ນແຕ່ເດິກລຸກແຕ່ເຊົ້າ ດຸໝັ່ນ. ມີເຂົ້າກິນນະມັນຂີ້ຄ້ານບໍ ແມ່ນບໍ່? ແມ່ນ. ອ້າວ ແນວໃດຊະເນາະ ນ້ອງດອດ. ມີເຂົ້າກິນມານອນຕື່ນສວຍ ມາຫຍັງອັນນ່າ ດິ້ນຫຍັງເດນີ້? ອັນນ່າ ນ້ຳ. ຮະ? ໂອ້ ນີ້ເດ ຍັງດິ້ນເຄື່ອງເດັກນ້ອຍຢູ່ ເບິ່ງເປັນບ່າວໄດ້ກໍໄດ້. ມີໜວດແລ້ວບໍ່ຈັກ. ຮະ? ວ່າມີໜວດແລ້ວບໍ່ຈັກ. ຫາໝູ ໝູປ່ອຍແລ້ວບໍ່? ຍັງຢູ່. ຈຸໝູເດ້ຊະ? ຍັງ. ໂດຍ. ອ້າວ ນຶກວ່າພາກັນປ່ອຍເດ້. ຍາມໃດຊິປ່ອຍ? ຍັງເດັກນ້ອຍຢູ່. ຍັງຂັງໄວ້ຢູ່ບໍ່? ໄວ້ໃຫ້ມັນໃຫຍ່ກ່ອນຈຶ່ງປ່ອຍເນາະ. ທາງແມ່ຍ່າເອົາຢູ່ເຮືອນບໍ່ນີ້? ໂດຍ. ຢູ່ຄົບແຜນກ. ໃສຄືບໍ່ບອກໃຫ້ແມ່ຍ່າກັບອາວໄປຫາຂຸດຈິລໍຖ້າ? ຮະ? ຂ້ອຍຂໍໄປຮຽນກ່ອນ ບັດນີ້ນັບແຕ່ມື້ວັນຈັນຮອດວັນສຸກວ່າຊີ້ ເຈົ້າສອງຄົນໄປຫາຂຸດຈິລໍມາຂາຍວ່າຊີ້ ບໍ່ໄດ້ບອກບໍ່? ບໍ່ໄດ້ບອກ. ໂອ້. ມີແຕ່ແມ່ຍ່າແຫຼະຈົ່ມເຈັບແອວ. ຈົ່ມເຈັບແອວ. ໂດຍ. ຂຶ້ນຢຽບໂລດແລ້ວເຈົ້າອະໄລ ລັນກຶບໂລດແຫຼະ. ບໍ່ໄດ້ຢຽບໃຫ້ລາວບໍ່? ຢຽບຢູ່ ບາງທີກໍບີບ ບີບແອວ. ບີບກໍເຊົາ ເຊົາແລ້ວໄປຂຸດຈິລໍເຈັບອີກ ບີບອີກໜ້ອຍກະ. ຄັນເດ້ ເພິ່ນເຖົ້າເພິ່ນແກ່ເດ້. ໂດຍ. ກໍເຈັບອອດໆແອດໆ ເປັນທຳມະດາຮ່າງກາຍ. ໂດຍ. ແຕ່ນ້ອຍໜຸ່ມຜົມດຳກໍຍັງເປັນ ແຕ່ແມ່ນວນກໍຍັງເຈັບຍັງເປັນເດ້. ໂດຍ. ນີ້ນະ ຂັບລົດມາກໍຍັງປວດນີ້ ບ່າໄຫຼ່ນີ້. ໂດຍ. ວັນນີ້ວ່າຊິຢຸດ ແຕ່ວ່າຢຸດບໍ່ໄດ້ ທ້ອງປະກິນຊຸມື້ເນາະ. ໂດຍ. ຕ້ອງສູ້ຕ້ອງເດີນ. ໂດຍ. ແລ້ວກໍວຽກງານຂອງໜ້າທີ່ຂອງແມ່ນວນຫັ້ນແຫຼະ ກໍຕ້ອງໄດ້ໄປ. ໂດຍ. ເປັນຈັ່ງໃດມື້ນີ້ ເຫັນໜ້າດີໃຈຢູ່ບໍ່ມື້ນີ້? ດີໃຈ. ຮະ? ດີໃຈ. ດີໃຈຊິໄດ້ຫຍັງມື້ນີ້? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ໂອ້ຍເນາະ ເຫັນໜ້າກໍດີໃຈເດ້ ໄດ້ບໍ່ໄດ້ກໍ ນວນວ່າຊິງົດມາຈັກ 2 ເດືອນວ່າ ລອງເບິ່ງ ສົມໂອຊິຢູ່ລອດບໍ່ວ່າ. ຮະ? ຢູ່ບໍ່ລອດ. ຢູ່ບໍ່ລອດ. ໂດຍ. ເຮັດແນວໃດຊະບາດ? ແມ່ນວນກໍອາໄສຜູ້ໃຫຍ່ເພິ່ນໄດ້ຊ່ອຍ ສົມໂອເອີຍ ແມ່ນວນກໍຈັກແນວໃດ ໂຕເອງກໍຍັງຊິບໍ່ລອດເດ້ ສົມໂອເອີຍ ລ້ຽງລູກສອງຄົນນີ້ ເອື້ອຍກວັກ ເອື້ອຍນ້ອງກິກ ເຂົ້າໂຮງຮ່ຳໂຮງຮຽນ ເອົາເງິນຄູ່ມື້ຄູ່ມື້ ແມ່ນວນກໍຊື້ເຂົ້າແລ້ວກິນອີກກະສອບໜຶ່ງ ແມ່ນວນກໍແລ້ວໄປເຫິງເຕີບບາດນີ້. ເຮົາບໍ່ໄດ້ເຮັດນາກໍແບບນີ້ແຫຼະ ສູ້ຊົນໄປ ນາເຮົາບໍ່ມີເດ້. ໂດຍ. ແມ່ນວນຊິງົດມາເດີ ພາຍໃນ 2 ເດືອນບາດນີ້ເນາະ. ໂດຍ. ແຕ່ວ່າ ໂອ້ຍ ແມ່ນວນຄືບໍ່ບອກແທ້ ງຽບເລີຍວ່າ. ແມ່ນວນຊິບໍ່ມາເດີບາດນີ້ເດີ ບອກສະໂບລ່ວງໜ້າກ່ອນເນາະ ສະໂບນ້ອງຫຼອດ. ຊິໄດ້ໄປທາງອື່ນບາດນີ້ ຢ່າວ່າ FC ວ່າ ໂອ້ຍ ສາວນວນມາແຕ່ທາງເກົ່າ ທາງນ້ອງສົມໂອ ວ່າ ດຽວເພິ່ນນັ້ນຊິຄ້ານເບິ່ງເດ້ ຊິບໍ່ໄດ້ມາບາດນີ້ເດີ. ໂດຍ. ຄິດຮອດກໍໂທຫາ ມີບໍ່ໂທລະສັບ? ບໍ່ມີ. ບໍ່ມີ. ໂດຍ. ເອົາ ເຮັດແນວໃດຊະບາດ? ຮະ? ຄັນຊິຊື້ກໍເງິນບໍ່ມີ. ຖ້າຊິຊື້ເງິນບໍ່ມີ. ໂດຍ. ມີແຕ່ຮ້ອງໃສ່ໝໍ້ໜຶ້ງ ເຫັນບໍ່ເພິ່ນເວົ້າຢູ່ ຮ້ອງໃສ່ໝໍ້ໜຶ້ງວ່າ ເຄີຍຮ້ອງຢູ່ບໍ່? ເຄີຍຮ້ອງແຕ່ຫາ ແຕ່ກີ້ຢູ່ດົງພຸງ ຂະນ້ອຍຫາ ຮ້ອງຫາພໍ່ຕຽງ. ໂອ້ ຮ້ອງວ່າແນວໃດ? ພໍ່ຕຽງມາຫາຂະນ້ອຍເດີ ຂະນ້ອຍກັບນ້ອງຫຼອດຮ້ອງໃສ່. ໂອ້ ແລ້ວມື້ນີ້ໄດ້ສົມດັ່ງໃຈຢູ່ບໍ່? ໂດຍ. ໂອ້ ຈັກມື້ໄດ້? ມື້ໜຶ່ງ ເວົ້າມື້ນີ້ ມື້ອື່ນເພິ່ນກໍມາ. ກໍບໍ່ໄດ້ຈື່ສຽງລົດແລ້ວບາດນີ້ເນາະ. ແມ່ນວນບອກອີກເດ້ ບໍ່ໄດ້ມາ 2 ເດືອນ ກໍຊິບໍ່ຈື່ສຽງລົດແລ້ວບາດ. ຈື່ຢູ່ບໍ່ສຽງລົດມາແຕ່ລະມື້? ຮະ? ຈື່ ຈື່ ແລ່ນອອກມາແລ້ວ. ຈື່ຈັ່ງໃດວະ? ຈື່ ສຽງງອຍລົດ ສຽງລົດແມ່ນວນນະ ມັນຢາກເລັ່ງທຳມະດາ. ໂອ້ ນິ້ມ ໆ ໂດຍ ຊ້າໆ ແມ່ນບໍ່? ໂດຍ ຂະນ້ອຍກໍແລ່ນອອກມາ ຖືເສື້ອອອກມາ. ສົມມຸດວ່າຄົນອື່ນເດ້ຊະ? ຂະນ້ອຍກໍບໍ່ແລ່ນ. ເຂົາເລັ່ງໄວບໍ່ສຽງລົດນະ? ໂດຍ. ໂອ້ຍເນາະ ສົມໂອເອີຍ ຖ້າເປັນເສບເປັນສາວ ຍັງຊິວ່າຫາທາງອື່ນເນາະ ແກ້ໄຂຄອບຄົວ. ບັດນີ້ເດີ ແມ່ນວນຊິຖາມ. ໂດຍ. ຍ່າກະອອດໆແອດໆຊີ້ ແລະ ຊຸມເຈົ້າຊິເຮັດແນວໃດຕໍ່? ໄປຫາເງິນຫຍັງອີກຕໍ່? ຊິລໍຄືເກົ່າບໍ່? ຟັງເບິ່ງ ຟັງເບິ່ງ. ໂດຍ. ລ້າງຖ້ວຍລ້າງຈານບໍ່? ໄປທາງໃດ? ແມ່ເຈົ້າເດ້ ເຮັດຫຍັງຊະຊຸມື້ນີ້? ບໍ່ໄດ້ຖາມຂ່າວຖາມຄາວເພິ່ນບໍ່? ບໍ່. ຫື? ພໍ່ຂະນ້ອຍກໍອອກວຽກແຫຼະ. ເອົາ ຄືວ່າອອກວຽກ? ເມື່ອຍ ເພິ່ນເຮັດຜູ້ດຽວ ເພິ່ນເຈັບຫຼັງ ເປັນໄຂ້. ແມ່ຍ່າວ່າໝໍຊິຕາຍແລ້ວ ແມ່ຍ່າວ່າ. ອ້າວ ໝໍຊິສິ້ນໃຈເດ້. ໂດຍ. ເຮັດແນວໃດຊະບາດນີ້? ລູກບໍ່ໄດ້ໄປປອບໃຈບໍ່? ມີແຕ່ແມ່ຍ່າໄປ. ແມ່ຍ່າໄປດົນແລ້ວ ຫຼືວ່າຫາກະໄປນີ້? ໄປດົນແລ້ວ. ຈັກຕາຍຈັກຍັງແລ້ວ ແມ່ຍ່າວ່າດຽວນີ້. ເຈົ້າກໍບໍ່ໄດ້ຄິດຮອດເພິ່ນບໍ່? ຄິດຮອດ. ຄິດຮອດ. ໂດຍ. ຍ້ອນວ່າແບບວ່າຄວາມຜູກພັນພໍ່ກັບແມ່ບໍ່ໄດ້ຢູ່ນຳ ຢູ່ແຕ່ນຳຍ່າ. ຄິດຮອດຄືເກົ່າ. ຄິດຮອດຄືເກົ່າ. ໂດຍ. ເພິ່ນເປັນພໍ່ເປັນແມ່ເນາະ. ໂດຍ. ຊິຊົ່ວຊິດີກັບພໍ່ແມ່ເຮົາ. ໂດຍ. ຄືເດີມເຈົ້າຢ່າເອົາແບບຢ່າງເພິ່ນ. ໂດຍ. ມັນກໍມີຂໍ້ຜິດພາດຄືເວົ້າຫັ້ນແຫຼະ ຄົນເຮົາບໍ່ມີໃຜດີໄປເບິດທຸກສິ່ງທຸກຢ່າງດອກ. ໂດຍ. ມີແຕ່ວ່າຜິດແລ້ວກໍປັບປຸງຕົວເອງໃຫ້ມັນດີກວ່າເກົ່າບາດນີ້ເນາະ. ໂດຍ. ຖ້າວ່າຄິດໄດ້. ເຈົ້າອີ່ຫຍັງອັນນັ້ນກໍເກັບຜັກເກັບຫຍ້າຢູ່ພຸ້ນນະ. ໂອ້ ເນາະ ເອົາເນາະ ກໍໄດ້ເວລານາທີ ດຽວນ້ອງເພິ່ນຊິເຂົ້າໂຮງຮຽນພຸ້ນ ພີ່ນ້ອງເອີຍ. ໂດຍ. ມື້ນີ້ກໍທາງແມ່ນວນກໍມີທາງຜູ້ຫຼັກຜູ້ໃຫຍ່ເດີ. ໂດຍ. ເພິ່ນໃຫ້ທາງແມ່ນວນຊື້ເຂົ້າມາໃຫ້ເນາະ. ໂດຍ. ກໍໄດ້ຢູ່ 20 ໂລເນາະ ທຸກຄົນເນາະ. ໂດຍ. ຊື້ມາໃຫ້ທາງນ້ອງສົມໂອ. ໂດຍ. ກໍເອົາເຂົ້າເກົ່າຫັ້ນນະເນາະ. ໂດຍ. ບໍ່ໄດ້ຊື້ເຂົ້າໃໝ່ ເພາະວ່າລາຄາມັນຊິສູງ. ອັນນີ້ມັນກໍຊິໄດ້ຫຼາຍແດ່ ກໍບໍ່ເປັນຫຍັງດອກ ເກົ່າຫຼືໃໝ່ກໍຂໍແຕ່ວ່າມີເຂົ້າກິນເນາະ. ໂດຍ. ມັນບໍ່ສຳຄັນດອກ ຄືວ່າ ເຂົ້າໃໝ່ມັນກໍຂາວຢູ່. ງາມ ເຂົ້າເກົ່າມັນກໍງາມ. ໂດຍ. ຂາວງາມ. ຈັ່ງໃດນ້ອງຫຼອດເອົາລົງມາໂລດສະລະ. ລະວັງລົດລົ້ມເດີ. ໃຄແຕ່ແມ່ນວນຂີ່ມາໃກ້ໆເນາະ. ຍໍມາ 20 ໂລເດີ. ເຈົ້າຈັກໂລເຈົ້ານະ? ບໍ່ຮູ້. ບໍ່ຮູ້ ບໍ່ຮູ້ກິໂລ. ໂອ້ໂຫ ໂຕ ເອົາລົ້ມລົງ ມັນບັງກ້ອງ. 20 ໂລ. ມີເຂົ້າ 20 ໂລເນາະ ເປັນເງິນຈຳນວນ 500 ບາດ ພີ່ນ້ອງເອີຍເນາະ. ສ່ວນທີ່ເຫຼືອແມ່ນວນກໍຊິໃຫ້ຊຸມເຈົ້າເກັບໄວ້ເຂົ້າໂຮງຮ່ຳໂຮງຮຽນເດີ. ໂດຍ ກີ້ວ່າຊິຊື້ຂະໜົມມາໃຫ້ ກໍເລີຍວ່າ ໂອ້ຍ ບໍ່ຊື້ຊະດີກວ່າ. ໂດຍ ເພາະວ່າເຈົ້າກໍຊື້ກິນເອງກໍໄດ້ຢູ່ດອກເນາະ. ໂດຍ ມັກຕົວໃດກໍຊື້ກິນໄປໂຮງຮ່ຳໂຮງຮຽນຄືວ່າແຫຼະ. ໂດຍ ມັນຊິດີກວ່າ ເພາະວ່າຂະໜົມກໍກິນດຸຢູ່ ແມ່ນວນກໍຊື້ມາຕ້ອນມາຝາກຕະຫຼອດຢູ່. ໂດຍ ມີແຕ່ຊິເອົາເງິນໄວ້ໃຫ້ເຈົ້າເດີ. ໂດຍ ຫານກັນເດີ ສອງພີ່ນ້ອງປະຢັດເດີ. ໂດຍ ສ່ວນທີ່ເຫຼືອເນາະ ເປັນງົບ 500 ບາດ ພີ່ນ້ອງເອີຍ. ໃຫ້ແມ່ນວນເອົາໃບໃຫຍ່ໃຫ້ໂລດເນາະ ແລ້ວຊຸມເຈົ້າໄປແຍກກັນເນາະ ຫຼືວ່າຫານກັນເລີຍບໍ່? ຫານກັນເລີຍ ຫານກັນເລີຍ. ເອົາແລ້ວບາດນີ້ ເຮັດແນວໃດບາດນີ້ເນາະ ເບິ່ງເດີບາດ. ຫານກັນຮຽບຮ້ອຍເນາະ. ໂດຍ ເປັນແນວໃດຄືວ່າຢາກໃຫ້ຫານກັນ? ຫຶ? ຢ້ານຜູ້ດຽວກຳແລ້ວເອົາໄປເລີຍບໍ່? ໂດຍ ບໍ່ວ່າ ກະແບ່ງກັນໄດ້ສອງພີ່ນ້ອງ ມັນກະແພ້ປຽບແລ້ວເນາະ ນ້ອງດອດ ໃຫ້ສົມໂອ ສົມໂອກຳຜູ້ດຽວ ນ້ອງໄປບໍ່ໄດ້ເນາະ. ອັນນີ້ຢ້ານແບບວ່າມັນງ່າຍເນາະ. ເອົາ ແມ່ນວ່າກະເວົ້າຢອກເວົ້າຫົວໄປ. ເອົາ ອັນນີ້ສ່ວນຂອງນ້ອງສົມໂອນີ້ເດີ. ໃຈ ເງິນສ່ວນທີ່ເຫຼືອ ພີ່ນ້ອງເອີຍ ເຫຼືອຊື້ເຂົ້າເນາະ. ໂດຍ ກໍໄດ້ໃຫ້ນ້ອງເພິ່ນເຂົ້າໂຮງຮ່ຳໂຮງຮຽນ ເປັນເງິນ 500 ບາດ ຄືວ່າແຫຼະ. ເອົາ ອັນນີ້ກະ 25 ພັນ. ເອົາ ຈັ່ງໃດຂໍຂອບບຸນຂອບຄຸນທາງຍາຍຝັ່ງໄທເດີລະເດີ. ກໍຂໍຂອບມົກຂອບໃຈ ຂອບບຸນຂອບຄຸນນຳແມ່ຍາຍຫຼາຍໆ ທີ່ຊົດຊ່ອຍລູກຊ່ອຍຫຼານ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ແມ່ຍາຍຊ່ອຍລູກຊ່ອຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ. ສາທຸ. ຄືແມ່ນວນຄືກັນ ທີ່ມາເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ແມ່ນວນຊ່ອຍລູກຊ່ອຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ. ສາທຸ. ກໍຂໍຂອບມົກຂອບໃຈຫຼາຍນຳແມ່ຍາຍທີ່ຊ່ອຍລູກຊ່ອຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ. ຄືແມ່ນວນຄືກັນ ທີ່ມາເປັນສະພານບຸນໃຫ້ລູກຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ສາທຸ. ໂດຍເນາະ. ເອົາ ຈັ່ງໃດຊຸມເຈົ້າກໍປະຢັດໃຊ້ ປະຢັດໃຊ້ຈ່າຍເດີ. ໂດຍ ຊື້ຫຍັງເຮັດຫຍັງກໍໃຫ້ ຄືເວົ້າຫັ້ນແຫຼະ ເບິ່ງເງິນເບິ່ງຄຳ. ຂອງເຮົາບໍ່ຈຳເປັນກໍບໍ່ຕ້ອງຊື້ ຄືເວົ້າຫັ້ນແຫຼະ ເກັບກຳໄວ້ລະເອີຍ. ໄດ້ມາແລ້ວມັນກໍບໍ່ແມ່ນວ່າ ເຮົາໄດ້ແລ້ວມື້ໜ້າເຮົາກໍຊິໄດ້ອີກ ມັນກໍເປັນໄປບໍ່ໄດ້ເນາະ. ໂດຍ ຈຸດນີ້ກໍບໍ່ຢາກໃຫ້ຄິດ. ໂດຍ ມື້ນີ້ເຈົ້າໄດ້ເຂົ້າກິນ ມື້ໜ້າບໍ່ຮູ້ຊິໄດ້ເຂົ້າກິນອີກບໍ່ເນາະ. ໂດຍ ມັນກໍຍັງບໍ່ແນ່ບໍ່ນອນເນາະ ວ່າມື້ນີ້ໄດ້ ມື້ອື່ນບໍ່ຮູ້ວ່າຊິແນວໃດຫັ້ນນາ. ມັນກໍຫຼາຍສິ່ງຫຼາຍຢ່າງ ເງິນຄຳກຳແກ້ວກໍຄືກັນເນາະ. ໂດຍ ເຈັບໄຂ້ໄອອຸ່ນກໍຄືກັນ. ໂດຍ ມື້ນີ້ເຈົ້າຢູ່ດີມີແຮງ ມື້ນີ້ບໍ່ເຈັບບໍ່ໄຂ້ບໍ່ເປັນຫຍັງ. ໂດຍ ເທື່ອຕື່ນມາມື້ອື່ນເດ້ສະ ເຈັບທ້ອງບໍ່ ເປັນໄຂ້ບໍ່ ຖອກທ້ອງບໍ່ ເອົາເງິນໃສໄປຮັກສາ ເອົາເງິນໃສໄປຫາໝໍ. ໂດຍ ອັນນີ້ມັນກໍຍາກຄືກັນ ໃຫ້ຄິດແບບນີ້ແຫຼະ ສຳຄັນທີ່ສຸດເນາະ. ໂດຍ ບໍ່ໃຫ້ຄິດວ່າ ມື້ນີ້ກູແຂງແຮງ ມື້ອື່ນກູກໍແຂງແຮງ ບໍ່ໃຫ້ຄິດແບບນັ້ນເນາະ. ໂດຍ ມັນກໍຄືເວົ້າຫັ້ນແຫຼະ ມັນກໍຊິເສຍຈຸດທີ່ວ່າເຮົາມີເງິນ ແລ້ວເຮົາຊິໄປຊື້ຟຸມເຟືອຍໄປທາງອື່ນ ຄືວ່າແຫຼະ. ໂດຍ ເອົາ ຈັ່ງໃດໄດ້ເວລານາທີ ທາງຊຸມເຈົ້າຊິເຂົ້າໂຮງຮ່ຳໂຮງຮຽນບັດນີ້ເນາະ. ໂດຍ ທາງແມ່ນວນກໍຊິໄດ້ກັບປະເດີບັດນີ້ເດີ. ໂດຍ ເອົາ ສຳລັບຄລິບນີ້ກໍສະບາຍດີ. ສະບາຍດີ. ໂດຍ ໂອເຄເນາະ ພີ່ນ້ອງເອີຍ ມື້ນີ້ກໍໄດ້ເຂົ້າມາໃຫ້ທາງນ້ອງສຸໂອ 20 ໂລເນາະ ແລະກະເງິນສ່ວນທີ່ເຫຼືອເນາະ ທາງສາວນວນກໍມອບໃຫ້ເພິ່ນໄປຊື້ກິນຊື້ຢູ່ ຢູ່ໂຮງຮ່ຳໂຮງຮຽນຫັ້ນລະ ພີ່ນ້ອງເອີຍ. ເນາະ ເພາະວ່ານ້ອງເພິ່ນກະຊ່ວງນີ້ກະຄືວ່ານະ ຂາດເສົາຫຼັກ ເວົ້າງ່າຍໆຊະເນາະ ເພາະວ່າບໍ່ມີໃຜເປັນຫຼັກໃນຄອບຄົວເນາະ ຍ່າອາວກໍພໍສ່ຳນັ້ນເນາະ ແລ້ວກະທາງນ້ອງສົມໂອ ນ້ອງຫຼອດກໍຍັງນ້ອຍທຸກຄົນເອີຍ. ກໍແບບວ່າຍັງແບບເພິ່ງພາຕົວເອງຍັງບໍ່ໄດ້ເນາະ ແລ້ວກະແກ້ໄຂໃນຄອບຄົວກໍຍັງບໍ່ໄດ້ເນາະ. ກໍຄືວ່າແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍມອງເຫັນເນາະ ຢາກຊ່ວຍຢາກຊູ ເອັນດູສົງສານ ຄືວ່າແຫຼະ ກະບໍ່ແນ່ບໍ່ນອນເນາະທຸກຄົນເນາະ ຈັກເພິ່ນກະຊິຊ່ວຍຮອດມື້ໃດເນາະ. ຈຳນວນເງິນກະ 500 ບາດ ສ່ວນທີ່ເຫຼືອໃຫ້ນ້ອງເພິ່ນທີ່ຮຽບຮ້ອຍເນາະ ເຂົ້າໂຮງຮ່ຳໂຮງຮຽນ. ຈັ່ງໃດກ່ອນອື່ນກະທາງສາວນວນກະຂໍຂອບບຸນຂອບຄຸນໄປທາງແມ່ໃຈດີເດີເນາະ ທີ່ໃຫ້ທາງສາວນວນເປັນສະພານບຸນໃຫ້. ກໍຂໍໃຫ້ແມ່ຢູ່ດີມີແຮງເນາະ, ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ, ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເພິ່ງພາອາໄສຕະຫຼອດໄປເດີແມ່ເດີ, ບຸນຄ້ຳນຳສູ່ເນາະ. ສາທຸເນາະ, ອາຍຸໝັ້ນຂວັນຍືນເນາະ. ໂດຍເນາະ. ຈັ່ງໃດຄລິບນີ້ກໍຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍເບິ່ງຄລິບທາງສາວນວນແລ້ວກໍຢ່າຂ້າມໂຄສະນາເດີ ພໍມີກຳລັງໃຈສູ້ຕໍ່ເນາະ. ທາງສາວນວນກໍໄດ້ຖູໄຖໄປນຳມື້ນີ້ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ສຳລັບຄລິບນີ້ກໍຊິປະມານນີ້ເນາະ, ຂໍກ່າວຄຳວ່າສະບາຍດີ.